ຄົນພູເບ້ຍມື້ນີ້ ສະບາຍດີວັນເສົາ 27 ກັນຍາ 2025 ພູເບ້ຍ ແຂວງໄຊສົມບູນເຮົາມື້ນີ້. ໂອ້ໂທ້ ບັນຍາກາດຍາມເຊົ້າໆ ໝອກລົງງາມຂະໜາດທຸກຄົນ. ບໍ່ຄິດວ່າຊິງາມປານນີ້. ສະບາຍດີກັນອີກຄັ້ງໜຶ່ງເນາະ ວັນເສົາ ຕອນເຊົ້າ ວັນເສົາ ເມືອງໂອ ແຂວງໄຊສົມບູນ ມື້ນີ້ວັນທີ 27 ກັນຍາ 2025 ມາອອກກຳລັງກາຍຫຼິ້ນຢູ່ທີ່ຊາຍນ້ຳຈັງ ເບິ່ງເນາະ ບັນຍາກາດ ພູເບ້ຍ ໝອກເຕັມເລີຍທຸກຄົນ. ໄປ ດຽວເຮົາຊິຍ່າງລົງໄປແຖວພຸ້ນເນາະ. ມື້ນີ້ກະຊິມີຂ່າວມາແຈ້ງທຸກຄົນເລີຍ ກ່ຽວກັບພູເບ້ຍນີ້ແຫຼະເນາະ. ເພິ່ນເຮັດແຈ້ງການອອກມານີ້ ຂອງບໍລິສັດກຸ່ມຄຳໄພຊະນະ ທີ່ວ່າເພິ່ນສຳປະທານນີ້. ດຽວເຮົາມາອ່ານເນື້ອໃນມັນກັນເລີຍເນາະ ວ່າແຈ້ງການນີ້ກ່ຽວກັບຫຍັງແດ່. ແຈ້ງການຂອງບໍລິສັດກຸ່ມຄຳໄພຊະນະ ຈຳກັດຜູ້ດຽວ ລົງວັນທີ 23 ກັນຍາ 2025 ທີ່ຜ່ານມານີ້ເນາະ. ແຈ້ງການຕົວນີ້ອອກມາ 2-3 ວັນແລ້ວ. ແຈ້ງການເຖິງພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ ຕະຫຼອດຮອດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຜູ້ທີ່ສົນໃຈຂຶ້ນທ່ອງທ່ຽວພູເບ້ຍ ບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນ ເລື່ອງປິດການອະນຸຍາດໃຫ້ນັກທ່ອງທ່ຽວຂຶ້ນທ່ອງທ່ຽວຊົມທຳມະຊາດຢູ່ເທິງພູເບ້ຍ. ດຽວຈະມາອ່ານເບິ່ງອີງຕາມເນາະ, ອີງຕາມມີຢູ່ສາມບ່ອນ. ອີງຕາມທິດຊີ້ນຳຂອງທ່ານເຈົ້າແຂວງ ໃນຄັ້ງວັນທີ 23 ກັນຍາ 2025, ອີງຕາມການຕົກລົງເຫັນດີເປັນເອກະພາບຂອງກອງປະຊຸມຕີລາຄາການພັດທະນາແຫຼ່ງທ່ອງທ່ຽວ KPG ສະຫວັນທະເລໝອກ ພູເບ້ຍ ແຂວງໄຊສົມບູນ ໃນວັນທີ 23 ກັນຍາ 2025 ແລະ ອີງຕາມສັນຍາສຳປະທານລະຫວ່າງອົງການປົກຄອງແຂວງໄຊສົມບູນ ທີ່ໄດ້ອະນຸມັດໃຫ້ບໍລິສັດກຸ່ມຄຳໄພຊະນະ ຈຳກັດຜູ້ດຽວ ເຂົ້າພັດທະນາແຫຼ່ງທ່ອງທ່ຽວພູເບ້ຍ ແຂວງໄຊສົມບູນ ໃນຄັ້ງວັນທີ 4 ພະຈິກ ປີ 2022. ອັນນີ້ຄືອີງຕາມເນາະ. ດຽວເຮົາມາເບິ່ງເນື້ອໃນ ເນື້ອໃນເພິ່ນຂຽນວ່າຈັ່ງໃດ. ສຳລັບເນື້ອໃນເນາະ, ບໍລິສັດກຸ່ມຄຳໄພຊະນະ ຈຳກັດຜູ້ດຽວ ຂໍອອກແຈ້ງການມາຍັງພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ ຕະຫຼອດຮອດບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທຸກໆທ່ານ ເພື່ອຊາບວ່າ ປັດຈຸບັນໄດ້ມີບຸກຄົນ ແລະ ບໍລິສັດນຳທ່ຽວຈຳນວນໜຶ່ງ ໄດ້ມີການໂຄສະນາປຸກລະດົມຜ່ານສື່ສັງຄົມອອນລາຍ ໂດຍສະເພາະແມ່ນສື່ສັງຄົມອອນລາຍເນາະ ກ່ຽວກັບການລະດົມບັນດາພໍ່ແມ່ປະຊາຊົນທີ່ມີຄວາມສົນໃຈຂຶ້ນທ່ອງທ່ຽວຊົມພູເບ້ຍ ຢູ່ບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນເນາະ ໂດຍມີການເກັບຄ່າບໍລິການພາທ່ຽວຕ່າງໆນັ້ນ. ບໍລິສັດພວກເຮົາໃນນາມຜູ້ສຳປະທານຈາກລັດຖະບານ ຂໍຢືນຢັນວ່າ ພູເບ້ຍປັດຈຸບັນແມ່ນຍັງບໍ່ທັນເປີດບໍລິການທ່ອງທ່ຽວທົ່ວໄປເທື່ອ ຍ້ອນວ່າຢູ່ໃນຊ່ວງກໍ່ສ້າງພັດທະນາໂຄງການ ແລະ ເວລານີ້ກໍເປັນລະດູຝົນ ກຳລັງເລັ່ງກໍ່ສ້າງທາງເບຕົງຂຶ້ນໄປພູເບ້ຍ ເຊິ່ງອາດຈະມີຄວາມຫຍຸ້ງຍາກ ຈະເກີດດິນເຊາະເຈື່ອນສະໄລ ທີ່ເປັນອັນຕະລາຍຕໍ່ການເດີນທາງຂຶ້ນທ່ອງທ່ຽວພູເບ້ຍເນາະ. ສະນັ້ນບໍລິສັດຈຶ່ງຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນທີ່ມີຄວາມສົນໃຈທ່ອງທ່ຽວຊົມຄວາມສວຍງາມຂອງພູເບ້ຍ ຈຶ່ງໄດ້ອົດໃຈລໍຄອຍຕໍ່ໄປອີກ ແລະ ແຕ່ນີ້ໄປ ທາງໂຄງການແມ່ນຈະເລັ່ງວຽກງານກໍ່ສ້າງ ແລະ ຄາດວ່າຈະເປີດບໍລິການຢ່າງເປັນທາງການໃຫ້ກັບບັນດານັກທ່ອງທ່ຽວທົ່ວໄປ ໄດ້ຂຶ້ນທ່ຽວຊົມຄວາມສວຍງາມຂອງພູເບ້ຍໃນໄວໆນີ້ທີ່ຈະມາເຖິງ. ດັ່ງນັ້ນຈຶ່ງອອກແຈ້ງການສະບັບນີ້ມາຍັງພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວໃນຂອບເຂດທົ່ວປະເທດ ຮັບຮູ້ເພື່ອຊາບ ແລະ ເຂົ້າໃຈຕາມຄວນດ້ວຍເນາະ. ອັນນີ້ຄືແຈ້ງການຂອງບໍລິສັດກຸ່ມຄຳໄພ KPG ໂດຍຕົງເລີຍເນາະ ເພິ່ນເຮັດແຈ້ງການອອກມານີ້. ໂອ້ ກະຖືວ່າຍັງບໍ່ທັນໄດ້ເປີດໃຫ້ຂຶ້ນບໍລິການເດີທຸກຄົນເອີຍ, ຍັງບໍ່ທັນໄດ້ເປີດໃຫ້ແຫຼ່ງທ່ອງທ່ຽວເນາະ, ແຕ່ວ່າຜ່ານມາກະມີຫຼາຍຄົນເນາະ, ໜຶ່ງນັ້ນກະມີຂ້ອຍແດ່ແຫຼະຂຶ້ນໄປນຳເນາະ, ກະຂ້ອຍກະຄິດວ່າເຂົາເປີດຫັ້ນແຫຼະ ກະເລີຍວ່າຂຶ້ນໄປເນາະ. ສຸດທ້າຍແລ້ວ ແບບວ່າລັກສະນະນັກທ່ອງທ່ຽວຂຶ້ນໄປແລ້ວມີການເກັບຄ່າບໍລິການຫຍັງຊີ້ນະ ໂດຍທີ່ວ່າບໍລິສັດເຂົາເຈົ້າຍັງບໍ່ທັນໄດ້ ເພື່ອບໍລິສັດຜູ້ທີ່ເຂົາສຳປະທານນັ້ນ ເຂົາເຈົ້າກໍຍັງບໍ່ທັນໄດ້ເປີດ ແລະ ເຂົາເຈົ້າກໍຍັງບໍ່ທັນໄດ້ເກັບຄ່າບໍລິການ ເຮັດໃຫ້ມີລາຍໄດ້ໃຫ້ກຸ່ມບໍລິສັດ ບຸກຄົນວ່າຊັ້ນຊະເນາະ. ແລະ ອີກຢ່າງ ມາຕໍ່ທຸກຄົນ ແລະ ອີກຢ່າງ ບໍລິສັດກຸ່ມຄຳໄພນະ ເຂົາເຈົ້າກໍບໍ່ມີລາຍໄດ້ຫຍັງເລີຍເນາະ. ແລ້ວກະອັນທີສອງ ອັນທີສອງມາກໍຄື ເສັ້ນທາງທີ່ຂຶ້ນໄປມັນຍັງບໍ່ທັນສຳເລັດເສັດສິ້ນທຸກຄົນເອີຍ, ທາງຍັງເປັນແບບເບຕົງຢູ່ ແຕ່ວ່າມັນຍັງບໍ່ທັນໄດ້ແລ້ວ 100% ເດ້. ຈັ່ງຊັ້ນແຫຼະ ຊ່ວງລະດູຝົນນີ້ແຮ່ງອັນຕະລາຍທີ່ສຸດ, ເພິ່ນບໍ່ອະນຸຍາດໃຫ້ຂຶ້ນໄປ ຍ້ອນວ່າມັນທາງເຈື່ອນທາງສະໄລຫຍັງແຫຼະທຸກຄົນເອີຍ. ຈັ່ງຊັ້ນແຫຼະ ກໍຫຼາຍຄົນຢູ່ເນາະວ່າຢາກມາທ່ຽວພູເບ້ຍຫຍັງຫັ້ນນະ. ປັດຈຸບັນນີ້ປິດແລ້ວເດີທຸກຄົນເດີ, ນັບຕັ້ງແຕ່ວັນທີ 23 ກັນຍາ 2025 ເປັນຕົ້ນໄປ ຖືວ່າປິດບໍ່ໃຫ້ຂຶ້ນຢ່າງເປັນທາງການແຫຼະ. ຜູ້ໃດຂຶ້ນໄປກໍອາດຈະບໍ່ໄດ້ຂຶ້ນແລ້ວເນາະ, ມາຊ່ວງນີ້ກໍໄດ້ເນາະ. ກະອົດໃຈລໍທຸກຄົນເດີ ເພາະວ່າຕອນທາງເຮົາຂຶ້ນໄປຫັ້ນ ເຮົາຣີວິວໃຫ້ເບິ່ງ ກະເສັ້ນທາງກະຍັງບໍ່ທັນແລ້ວເທື່ອໃດ. ອີກຢ່າງເພິ່ນກະຊິເຮັດເປັນໂຄງການເພິ່ນມີຢູ່ແລ້ວເນາະ ວ່າຢູ່ເທິງຫັ້ນເພິ່ນຊິເຮັດເປັນແຫຼ່ງທ່ອງທ່ຽວ ອາດຈະມີບ້ານພັກຕາກອາກາດຢູ່ເທິງຫັ້ນເນາະ. ມີບ້ານພັກອາກາດ ແລ້ວກໍມີກິດຈະກຳສະລິງຫຍັງຕ່າງໆແຖວເທິງນະ ຫຼາຍຢ່າງຢູ່ ກິດຈະກຳເພິ່ນກໍໄດ້. ອົດໃຈລໍເດີທຸກຄົນ ສຳລັບຜູ້ໃດຊິມາທ່ຽວພູເບ້ຍໃນຊ່ວງນີ້ ກະເພິ່ນບໍ່ໃຫ້ຂຶ້ນແລ້ວ. ມື້ນີ້ເຮົາກໍມາຍ່າງຫຼິ້ນທຸກຄົນເອີຍ ພູເບ້ຍຢູ່ທາງຫຼັງເຮົາ. ມັນກໍແມ່ນຫັ້ນແຫຼະເນາະທຸກຄົນເນາະ, ຄັນວ່າຂ້ອຍ ຕົວຢ່າງວ່າ ຄິດວ່າຂ້ອຍຊະເນາະ ເປັນຜູ້ສຳປະທານນະ ແລະ ໂຄງການບໍລິສັດນັ້ນຍັງບໍ່ທັນໄດ້ອີ່ຫຍັງຈັກຢ່າງຈາກໂຄງການນີ້ ແລ້ວກໍເຮັດ ແລ້ວກໍມີຄົນຂຶ້ນໄປ ຂຶ້ນໄປຊື່ໆ ບໍ່ເປັນຫຍັງດອກເນາະ. ແຕ່ວ່າມັນມີບໍລິສັດ ອັນນີ້ຕາມເຂົາເວົ້າໃນແຈ້ງການເນາະ ບໍ່ແມ່ນວ່າໃສ່ຮ້າຍນະ ເພິ່ນວ່າມີບໍລິສັດທ່ອງທ່ຽວຈຳນວນໜຶ່ງຫັ້ນນະ ໄປໂຄສະນາເນາະ ເກັບເງິນເປັນໄກນຳທ່ຽວອີ່ຫຍັງຫັ້ນນະ ໂດຍທີ່ວ່າບໍລິສັດເຂົາເຈົ້າບໍ່ທັນຮັບຮູ້ນຳຫັ້ນນະ. ອັນນີ້ຜິດເດ້ນີ້ເນາະ ແບບຂ້າມໜ້າຂ້າມຕາໂຄງການເຂົາເຈົ້າເລີຍ. ມີຫຍັງກໍຕ້ອງໄດ້ພົວພັນກັບເຂົາເນາະ ເພາະວ່າເຂົາເຈົ້າເປັນຜູ້ສຳປະທານເດ້. ອໍ ຮຽບຮ້ອຍເລີຍ ບໍ່ໄດ້ຂຶ້ນ. ອີກປະມານພຸ້ນແຫຼະ ເດືອນ 12 ພຸ້ນແຫຼະເດີ ຟັງເບິ່ງ ວິດຍາມຝົນ ຊ່ວງຍາມໜາວແລ້ວ ໜ້າຈະໄດ້ຂຶ້ນແຫຼະ ໃນມໍ່ໆນີ້ແຫຼະ. ແຕ່ວ່າຕາມແຈ້ງການເພິ່ນກໍບໍ່ໄດ້ບອກວ່າມື້ໃດ. ອັນນີ້ກໍມາຍ່າງຫຼິ້ນເດີ ບໍ່ເຫັນໜ້າເຫັນຕາດົນກັນດົນແລ້ວທຸກຄົນ. ທິດໜຶ່ງເນາະ ກໍບໍ່ໄດ້ອັບຄລິບລົງ ບໍ່ໄດ້ອັບຄລິບລົງທິດໜຶ່ງ ເພາະວ່າຢູ່ແຕ່ໄຊສົມບູນຫຼາຍ. ດຽວຈັກໜ້ອຍກໍຊິບໍ່ໄດ້ຢູ່ໄຊສົມບູນນະທຸກຄົນເດີ. ອັນນີ້ກໍບາງທີອາດເປັນຄລິບສຸດທ້າຍບໍ່ຈັກເນາະ ບໍ່ຕິງຈະຢູ່ໃນໄຊສົມບູນໃນຊ່ວງເບິດເດືອນນີ້ເນາະ ແລ້ວກໍຈະໄປຢູ່ແຂວງສາລະວັນແລ້ວບັດນີ້. ບໍ່ໄດ້ເຫັນພາບບັນຍາກາດໄຊສົມບູນແລ້ວທຸກຄົນ. ຢູ່ຫຼາຍປີແລ້ວເນາະ ກໍຊິໄດ້ຍົກຍ້າຍໄປຢູ່ບ່ອນອື່ນແດ່ ໄດ້ເຫັນຫຼາຍບ່ອນແດ່ ໄຊສົມບູນເຮົາ. ອ້ ມື້ນີ້ນ້ຳຈັງຂຸ້ນເລີຍ ຝົນຕົກເດ້ເນາະ ຝົນຕົກ ວັນເສົາ ມື້ນີ້ວັນເສົາ ພາຍຸອັນນັ້ນເຂົ້າ ເຂົາວ່າ ແຕ່ວ່າໄຊສົມບູນນີ້ບໍ່ມີຜົນກະທົບຫຼາຍ ເນື່ອງຈາກວ່າມັນເປັນພູເປັນຜາ ພາຍຸແຮງຢູ່ ແຕ່ວ່າບັດມາຮອດໄຊສົມບູນແລ້ວ ມັນບໍ່ມີຜົນກະທົບຫຍັງເລີຍ ເພາະວ່າລົມມາມັນຕຳຜາຕຳພູ ແລ້ວກະມັນກະກະຈາຍຄວາມແຮງລົງ. ທຸກຄົນ ອັນນີ້ ມື້ນີ້ກໍບໍ່ມີຫຍັງຫຼາຍເດີ ຖືວ່າມາແຈ້ງການເນາະ ກ່ຽວກັບພູເບ້ຍຫັ້ນ ຖືວ່າປັດຈຸບັນນີ້ ນັບຕັ້ງແຕ່ວັນທີ 23 ກັນຍາເປັນຕົ້ນໄປ ເພິ່ນປິດບໍ່ໃຫ້ຂຶ້ນຢ່າງເປັນທາງການແລ້ວ. ແທ້ຈິງເພິ່ນກໍບໍ່ໄດ້ຂຶ້ນຢ່າງເປັນທາງການເນາະ ແຕ່ວ່າຄົນເຮົານີ້ພາກັນຂຶ້ນຊື່ໆເນາະ. ກໍບໍ່ໄດ້ຫຍັງຫຼາຍບັດນີ້ເນາະ ລໍຖ້າບັດນີ້. ສຳລັບຫຼາຍຄົນທີ່ວ່າຄິດວ່າຂຶ້ນພູເບ້ຍຢ່າງເປັນທາງການນະ ກໍອາດຈະມາແຈ້ງຂ່າວໃຫ້ຮູ້ເລີຍ. ຍັງບໍ່ທັນຂຶ້ນເດີພີ່ນ້ອງເອີຍ ອົດໃຈລໍ ອົດໃຈລໍ. ກໍມີຫຼາຍຄົນເນາະ ຄອມເມັນວ່າໄລຍະທາງຈາກພູເບ້ຍນີ້ນະ ຈາກຕີນພູເບ້ຍຂຶ້ນໄປເທິງພູນີ້ຈັກກິໂລແມັດ ແຕ່ວ່າຂ້ອຍກໍບໍ່ແນ່ໃຈກັນ ແຕ່ວ່າຂ້ອຍເຫັນປ້າຍຢູ່ບ່ອນແຖວຫໍຫຼັກເມືອງຫັ້ນ ຂຽນໃສ່ວ່າທາງຂຶ້ນພູເບ້ຍ ຈາກປ້າຍຫັ້ນ 30 ກິໂລແມັດຂຶ້ນໄປເທິງ 30 ກິໂລແມັດ. ແຕ່ວ່າຂຶ້ນໄປເທິງຈອມ ແຕ່ຕີນບ່ອນປະຕູທາງເຂົ້າຂຶ້ນໄປຈອມເທິງນີ້ ກໍຊິປະມານ 20 ກວ່າກິໂລແມັດ ປະມານ 20. ກໍບໍ່ໄດ້ຈັບ GPS ເບິ່ງເນາະ ຈັບໄລຍະທາງເບິ່ງວ່າມັນຈັກກິໂລແມັດກັນແທ້. ເອົາ ສຳລັບຄລິບນີ້ກໍຊິຝາກໄວ້ສ່ຳນີ້ເດີ ພໍ່ແມ່ພີ່ນ້ອງເດີ ໝົດທຸກຄົນ. ພົບກັນຄລິບໜ້າເດີ. ຖ້າຜູ້ໃດມັກຄລິບວິດີໂອນີ້ກໍຝາກກົດໄລ ກົດຕິດຕາມຊ່ອງປ້າຕິ່ງໄຊສົມບູນແດ່. ພົບກັນຄລິບໜ້າ ສະບາຍດີ ບາຍ. ນີ້ຄືບັນຍາກາດຕອນເຊົ້າ. ດຽວມາເບິ່ງເຂົ້າເພິ່ນກ່ອນທຸກຄົນ. ໂອ້ຍ ນົກ. ໄຊສົມບູນຊິຕີ. ໄປ ຈົບຄລິບກ່ອນແຫຼະບັດນີ້ ບາຍບາຍ.